ສະບາຍດີທຸກຄົນ ມື້ນີ້ໜ້າຍັງບໍ່ທັນໄດ້ລ້າງຊ້ຳ ຫຼານໂທມາປຸກແຕ່ເຊົ້າເລີຍ. ບໍ່ແມ່ນໂທຫຼານດອກ ຂ້ອຍນີ້ແຫຼະເປັນຄົນທີ່ໂທຫາ ແລ້ວກໍບອກວ່າ ນອນອີກຊົ່ວໂມງໜຶ່ງຈັ່ງອອກໄປຊື້ແນວກິນ. ເບິ່ງສະພາບ ກໍຄືຂ້ອຍຕື່ນນອນມາອີກຄັ້ງໜຶ່ງ ກໍຄືຫຼານໂທມາອີກແລ້ວວ່າ ເອົາແຫຼະລູກຕິ ໄປຊື້ກັບເຂົ້າຕິ. ໄປກັນ ຕາມເກົ່າຕາມເຄີຍຫັ້ນແຫຼະ. ຈຸດໝາຍປາຍທາງຂອງວັນອາທິດກໍຄືຊິບໍ່ກາຍນີ້ແຫຼະ ຊອຍ 14 ນີ້ແຫຼະ ຕະຫຼາດນ້ອຍຂອງພວກເຮົານີ້ແຫຼະ. ມາແລ້ວ ໄປ ໄປ ອາຫານກໍຊິມີຕາມທີ່ເຫັນນີ້ເລີຍແຫຼະທຸກຄົນ. ອັນນີ້ມີດັກແດ້ນຳ ມີໝາກມ່ວງ ໝາກແງວ ໝາກອີ່ຫຍັງສາລະພັດຢ່າງ ມີເຫັດບົດ ເຫັດຂາວ. ຕະຫຼາດກໍຕະຫຼາດນ້ອຍຢູ່ເດ້ທຸກຄົນ ແຕ່ວ່າມີເກືອບເບິດຊຸຢ່າງນີ້ນະ. ໃຜທີ່ຢາກຜັກຂີ້ເຫຼັກກໍມີ ໜັງກໍມີທຸກຄົນເອີຍ ຕາມພາບທີ່ເຫັນນີ້ເລີຍແຫຼະນີ້. ມີຫົວຫອຍ ອັນນີ້ມີອຶ່ງ ອຶ່ງໂຕນີ້ແບບເຂົາເຈົ້ານອກມາແລ້ວມັນເສຍ ມັນຕາຍໝົດແລ້ວກໍບໍ່ຈັກ. ມີໄຂ່ມົດແດງທຸກຄົນນີ້ ພໍກິນຢູ່ບໍ່ນີ້ ຖົງລະ 100 ບາດ. ນອກຈາກນັ້ນທີ່ຫາຍາກທີ່ສຸດນັ້ນກໍຄືນີ້ແຫຼະທຸກຄົນເອີຍ ລູກຮວກນີ້ ຫຼືວ່າລູກອອດ. ຍອມຮັບຢູ່ວ່າຕະຫຼາດນ້ອຍໆຢູ່ທຸກຄົນ ແຕ່ວ່າມີເກືອບຄົບເບິດຊຸຢ່າງ ອາຫານອີສານ ອາຫານລາວໆນີ້ນະ. ໄມ້ຕົ້ມກໍມີທຸກຄົນ ມີຮອດນ້ອງງົວພຸ້ນ ເບິ່ງດູນີ້ນະ ມັນບໍ່ແມ່ນທຳມະດາໃດນີ້. ໃຜທີ່ຢາກຊື້ ໃຜທີ່ຢາກມາຫາແນວຢູ່ແນວກິນເນາະ ຍາມເຊົ້າວັນອາທິດ ແນະນຳເລີຍທຸກຄົນເອີຍ ທ່າດິນແດງຊອຍ 14 ມີປາດຸກ ປາຂໍ ປາໄຫຼ. ຄືພວກຂ້ອຍມື້ນີ້ກໍຄືຊິໄດ້ຫອຍນີ້ແຫຼະທຸກຄົນ ຫອຍກະຕ່າຍນີ້ແຫຼະ. ຕອນເຊົ້າແນວກິນກໍຍອມຮັບວ່າຫຼາຍຢູ່. ບ່າວວຽງເພິ່ນກໍເລືອກຫອຍຖ້າບ່າວອຳ ແລ້ວບ່າວອຳກໍຖ່າຍຄລິບໄປນຳ. ນີ້ແຫຼະ ສ່ຳນີ້ແຫຼະທຸກຄົນເອີຍ ຕະຫຼາດນະກໍໄດ້ມີຄົບເບິດຊຸຢ່າງເດ້ນີ້ ມີຮອດໄກ່ ນົກ ເປັດກໍມີ ຜູ້ໃດນີ້ນະ ບໍ່ທຳມະດາເດ້ນີ້. ນີ້ເດ້ນົກເປັດ ເຫັນບໍ່? ບ່າວອຳວ່າຢາກກິນລາບນົກເປັດ ແລ້ວບ່າວວຽງເພິ່ນວ່າ ໂອ້ ເຊົາໆໆ ກິນຕຳບັກຫຸ່ງກັບຕົ້ມຫອຍດີກວ່າ ເພິ່ນວ່າ. ຂ້ອຍກໍ ໂອ້ ໄດ້ເບິດທັງສອງຢ່າງ ເພາະວ່າມັກເບິດທັງສອງຢ່າງຫັ້ນນະ. ບ່າວວຽງຍຸບບັກຫອຍມາຕອນແລກ ເບິ່ງ ໂອ້ ຄືໄດ້ໜ້ອຍແທ້ວ່າ ຂ້ອຍນີ້ສັ່ງໄປຍຸບໃສ່ເພີ່ມອີກ. ຫອຍຂີ້ກະຕ່າຍ ອັນນີ້ 2 ໂລທຸກຄົນ ໂລລະ 100 ບາດ ຖືວ່າພໍກິນຢູ່ໄດ໋. ທາງອື່ນບ່ອນອື່ນບໍ່ຈັກເດີວ່າລາຄາແພງສ່ຳໃດ. ຫຼັງຈາກທີ່ໄດ້ຂອງແລ້ວກໍຕຽມໂຕຍ່າງກັບຫ້ອງແລ້ວບັດນີ້. ແຕ່ກໍບໍ່ໄດ້ແມ່ນຫ້ອງຂ້ອຍເດີທຸກຄົນເອີຍ ຍ່າງກັບມາຫ້ອງເຂົາ ໄອ້ດຳ ຫ້ອງເຂົາບ່າວວຽງນີ້ແຫຼະ. ເພາະວ່າຫ້ອງຂ້ອຍມັນບໍ່ມີໝ່ອງເຮັດຢູ່ເຮັດກິນ ຫ້ອງຂ້ອຍມັນບໍ່ມີຄົວ ຄົກສາກຖ້ວຍບ່ວງກໍບໍ່ມີອີ່ຫຍັງເລີຍຕອນນີ້ຫັ້ນນະ. ຫຼັງຈາກມາຮອດເນາະ ບ່າວວຽງຍຳໝາກຫຸ່ງຖ້າ ບ່າວອຳກໍໜຶ້ງເຂົ້າ ເຂົ້າແປັບດຽວກໍສຸກແລ້ວທຸກຄົນເອີຍ ຫອມຖ້ວຍໆໄປເລີຍ ເຂົ້າໜຽວບ້ານເຮົາ. ຢູ່ແຖວກຸງເທບແລະ ໜຶ້ງເຂົ້າໜຽວກິນເອງນີ້ ໄດ້ກິນເຂົ້າອີ່ມເພິ່ນວ່າ. ສ່ວນບ່າວອຳກໍຊິໄດ້ກິນຕັ້ງແຕ່ວັນອາທິດນີ້ແຫຼະ ບ່າວອຳກໍສອງສາມອາທິດແລ້ວໄດ໋ ບໍ່ໄດ້ມາກິນເຂົ້າຢູ່ໃນນີ້ ເອົາແຕ່ນອນເວັນ. ຫຼັງຈາກມື້ນີ້ກໍໄດ້ມາເຮັດຢູ່ເຮັດກິນນຳກັນອີກເທື່ອໜຶ່ງ. ຫຼາຍໆຄົນກໍຄືຊິບໍ່ແປກໃຈເນາະທຸກຄົນເນາະ ເພາະວ່າເຫັນໜ້າບ່າວວຽງອີກຄືເກົ່າ. ທີ່ວ່າຂ້ອຍໄປຢູ່ພະລາມ 3 ຕອນນັ້ນກໍບໍ່ໄດ້ເຫັນໜ້າລາວໄປດົນເຕີບເນາະ 2 ເດືອນກວ່າ ບັດນີ້ກໍກັບມາເຫັນອີກແລ້ວ. ທີ່ຖາມຫາບ່າວວຽງຄົນຫຼໍ່ ມາເດີທຸກຄົນເດີ ຖ່າຍຄລິບເຮັດຢູ່ເຮັດກິນນຳກັນກັບບ່າວວຽງອີກຄັ້ງໜຶ່ງ. ເມນູມື້ນີ້ກໍຄືຕົ້ມຫອຍກັບຕຳບັກຫຸ່ງນີ້ແຫຼະ.